ທ່ານຮອງປະທານສະພາປະຊາຊົນແຂວງຈຳປາສັກ ເຄື່ອນໄຫວຕິດຕາມສວນກາເຟຂອງປະຊາຊົນ ແລະ ບໍລິສັດທີ່ໄດ້ຮັບຜົນກະທົບຈາກນ້ຳໝອກກ້າມ ແລະ ອາກາດໜາວຈັດຢູ່ທີ່ເມືອງປາກຊ່ອງ. ວັນທີ 13 ມັງກອນນີ້, ທ່ານ ແກ້ວລັດຕະນະ ສີຫາວົງ ຄະນະປະຈຳພັກແຂວງ, ຮອງປະທານສະພາປະຊາຊົນແຂວງ ແລະ ທ່ານ ຄຳ ນີລະວົງ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ສົມທົບກັບທ່ານນາງ ບົວລອນ ໝື່ນຫຼວງ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງປາກຊ່ອງ ແລະ ວິຊາການຂະແໜງການທີ່ກ່ຽວຂ້ອງ ລົງເຄື່ອນໄຫວຕິດຕາມກວດກາເກັບກຳຂໍ້ມູນສວນກາເຟທີ່ຖືກຜົນກະທົບຈາກໄພທຳມະຊາດ ຢູ່ເຂດບ້ານທົ່ງເສັດ ເມືອງປາກຊ່ອງ ແຂວງຈຳປາສັກ. ການເຄື່ອນໄຫວກວດກາເບື້ອງຕົ້ນ ຢູ່ບໍລິເວນສວນກາເຟຂອງປະຊາຊົນ ແລະ ບໍລິສັດທີ່ໄດ້ຮັບຜົນກະທົບ ພົບເຫັນວ່າຕົ້ນກາເຟໄໝ້, ກິ່ງ, ງ່າ ແລະ ລຳຕົ້ນເສຍຫາຍ. ບາງສ່ວນຕົ້ນກາເຟໄດ້ຕາຍລົງ, ເຊິ່ງຄາດວ່າຈະສົ່ງຜົນກະທົບຢ່າງໜັກຕໍ່ປະລິມານການຜະລິດ, ລາຍຮັບ ແລະ ຊີວິດການເປັນຢູ່ຂອງປະຊາຊົນຊາວສວນກາເຟໃນພື້ນທີ່ດັ່ງກ່າວ. ປະຊາຊົນທີ່ຖືກຜົນກະທົບໃຫ້ຮູ້ວ່າ ໄພພິບັດດັ່ງກ່າວໄດ້ເກີດຂຶ້ນໃນລະຫວ່າງວັນທີ 9 ຫາວັນທີ 12 ມັງກອນທີ່ຜ່ານມາ, ເກີດມີອາກາດໜາວຈັດຮຸນແຮງ ປະກອບກັບນ້ຳໝອກກ້າມ ສົ່ງຜົນກະທົບຕໍ່ເຂດການຜະລິດກະສິກຳ, ໂດຍສະເພາະສວນຕົ້ນກາເຟໃນຂອບເຂດບ້ານທົ່ງເສັດ ເມືອງປາກຊ່ອງ ໄດ້ຮັບຄວາມເສຍຫາຍເປັນວົງກວ້າງ. ປັດຈຸບັນ, ຂະແໜງການກ່ຽວຂ້ອງຂອງພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ ແລະ ເມືອງປາກຊ່ອງ ກຳລັງດຳເນີນການລົງພື້ນທີ່ເພື່ອເກັບກຳຂໍ້ມູນ ແລະ ປະເມີນຕົວເລກຄວາມເສຍຫາຍຢ່າງລະອຽດ ເພື່ອລາຍງານຕໍ່ຂັ້ນເທິງ ຄົ້ນຄວ້າແກ້ໄຂຜົນກະທົບຈາກໄພທຳມະຊາດດັ່ງກ່າວ.